ເຫຼືອອີກເຈັດມື້ເຮົາກໍຊິໄດ້ໂສດຂ້າມປີແລ້ວເດີ. ຜູ້ໃດໂສດຂ້າມປີຄືກັນກໍຄອມເມັນບອກແດ່ເດີ ຜູ້ໃດຊິມີໝູ່ນຳເຂົາແດ່. ສະບາຍດີທຸກຄົນ ປີໃໝ່ນີ້ມີຜູ້ໃດໄດ້ກັບບ້ານກັນແດ່? ຖ້າໃຜກັບບ້ານກໍຂໍໃຫ້ເດີນທາງປອດໄພເດີ. ສ່ວນຂ້ອຍນີ້ກໍຄືເຮັດງານຂອງເກົ່າເນາະ ຢຸດແຕ່ມື້ວັນທີ 30 ເດີ ເພາະວ່າເປັນມື້ຢຸດເຈົ້າຂອງ. ສ່ວນວັນທີ 31 ກໍຄືໄປເຮັດງານຂອງເກົ່າ ວັນທີ 1 ກໍເຮັດງານຂອງເກົ່າ ທັງປີເກົ່າປີໃໝ່ກໍໄປເຮັດງານໝົດ. ວ່າແຕ່ຊຸມເຈົ້າຊິໄປເຄົາດາວກັນຢູ່ໃສວັນທີ 31 ນີ້? ສ່ວນຂ້ອຍນີ້ກໍຄືຍັງຄິດບໍ່ອອກເລີຍວ່າຈະໄປບ່ອນໃດດີ. ແຕ່ວ່າທີ່ແນ່ໆກໍຄືອາດຈະໄດ້ນອນຂ້າມປີກໍໄດ້ເນາະ ແຕ່ກໍຢາກໄປຢູ່ແຫຼະ. ແຕ່ວ່າເອື້ອຍອ້າຍນ້ອງກໍຄືມາຫາກັນຢູ່ຫ້ອງ ວ່ານັດກັນຈະມາກິນຢູ່ຫ້ອງ ແຕ່ກໍບໍ່ຮູ້ວ່າຈະໄປເຄົາດາວໃສ ກໍໜ້າຈະຢູ່ຫ້ອງນີ້ລະ ສ່ວນຫຼາຍເນາະ 90 ເປີເຊັນກໍຢູ່ຫ້ອງນີ້ລະຄື ເພາະວ່າກໍຄືດົນໆເທື່ອຈັ່ງຊິໄດ້ລວມໂຕກັນເທື່ອໜຶ່ງຫັ້ນນະ ກໍເລີຍຄິດວ່າຢູ່ຫ້ອງກໍດີຄືກັນແຫຼະ. ແຕ່ວ່າເອື້ອຍຂ້ອຍບອກວ່າຊິພາໄປສວດມົນຂ້າມປີ ໂອ້ ປາຕິໂທ ຊິບໍ່ໄປນັ່ງເຫງົານອນເອົາບາດນີ້. ແຕ່ວ່າກໍດີໄປອີກຢ່າງນະ ເພາະວ່າມັນບໍ່ໝົດເງິນຫຼາຍຫັ້ນນະ. ແຕ່ວ່າສະຫຼຸບແລ້ວກໍຈັກວ່າຈັກຊິໄປທາງໃດດີ ສອງຈິດສອງໃຈຢູ່.